ປິດຝຶກອົບຮົມກ່ຽວກັບການສຶກສາສົມທຽບເຕັກນິກການປຸກສາແບບຍືນຍົງ. ກອງປະຊຸມໄດ້ເປີດຂຶ້ນໃນຕອນເຊົ້າຂອງວັນທີ 23 ມິຖຸນາ ປີ 2025 ແລະ ອັດລົງດ້ວຍຜົນສຳເລັດໃນຕອນບ່າຍຂອງວັນທີ 27 ມິຖຸນາ ປີ 2025 ນະທີ່ຫ້ອງປະຊຸມຂອງພະແນກກະສິກຳ ແລະ ປ່າໄມ້ແຂວງຜົ້ງສາລີ, ໂດຍການເຂົ້າຮ່ວມເປັນຄະນະປະທານຂອງທ່ານ ວັນທ່ຽງ ພົມມະສຸລິນ ຮອງຫົວໜ້າກົມປ່າໄມ້. ເຂົ້າຮ່ວມມີບັນດາທ່ານນັກວິທະຍາກອນທີ່ມາຈາກກົມປູກຝັງ, ຊ່ຽວຊານຈາກອົງການ FAO ແລະ ນັກສຳມະນາກອນຈາກແປດແຂວງຄື ແຂວງຜົ້ງສາລີ, ແຂວງອຸດົມໄຊ, ຫຼວງນ້ຳທາ, ບໍ່ແກ້ວ, ຫຼວງພະບາງ, ແຂວງຊຽງຂວາງ, ຫົວພັນ ແລະ ແຂວງຈຳປາສັກເຂົ້າຮ່ວມ. ການເປີດຝຶກອົບຮົມຄັ້ງນີ້ ຜູ້ເຂົ້າຮ່ວມໄດ້ຮຽນຮູ້ປະເພດຊາ ແລະ ລະບົບນິເວດກະສິກຳຂອງຊາ, ການສ້າງສວນຊາ, ການຄຸ້ມຄອງຕາມ ແລະ ເຕັກນິກການປູກຊາ, ການເກັບກ່ຽວຊາ ແລະ ເສດຖະກິດ, ການວິເຄາະການເງິນ ແລະ ລູກຕ່ອງໂສ້ມູນຄ່າ, ການວິເຄາະສົມທຽບ, ທົບທວນຂໍ້ມູນ ແລະ ສິ່ງສັງເກດເຫັນຈາກພາກສະໜາມ, ລວມທັງການວິເຄາະຕົ້ນທຶນກຳໄລ, CBR ແລະ ການປະເມີນຕະຫຼາດ, ເຊິ່ງເນັ້ນໃສ່ລາຄາ, ຄວາມນິຍົມຂອງຜູ້ບໍລິໂພກ ແລະ ການເຂົ້າເຖິງຕະຫຼາດ, ລະບົບການປູກຊາ ແລະ ຂະບວນການຄຸ້ມຄອງ, ການປະເມີນຄຸນນະພາບຊາ, ການວິເຄາະ SWOT, ການດຳເນີນທີ່ສຳຄັນ ແລະ ການສ້າງຄວາມຮູ້, ການວິເຄາະວາງແຜນຍຸດທະສາດ, ລະບົບຂະແໜງຊາ, ການສ້າງຄວາມສາມາດໃນອະນາຄົດ, ການບັນທຶກ, ການໂຄສະນາສື່ສານ ແລະ ການປະເມີນຜົນໄດ້ຮັບ, ການປະຕິບັດການປູກຊາແບບຍືນຍົງ ແລະ ສິ່ງທ້າທາຍ, ການສ້າງຄວາມສາມາດໃນການຮັບມືກັບການປ່ຽນແປງດິນຟ້າອາກາດ ແລະ ການປົກປັກຮັກສາສິ່ງແວດລ້ອມ, ທັດສະນະດ້ານເສດຖະກິດ, ສັງຄົມ ແລະ ຊົນເຜົ່າພື້ນເມືອງ. ໃນນີ້ຜູ້ເຂົ້າຮ່ວມຍັງໄດ້ຜັດປ່ຽນກັນປະກອບຄຳຄິດຄຳເຫັນ, ແລກປ່ຽນສົນທະນາເຊິ່ງກັນແລະກັນ. ການຈັດຝຶກອົບຮົມຄັ້ງນີ້ແມ່ນເພື່ອດຳເນີນການສຶກສາປຽບທຽບຂໍ້ໄດ້ປຽບດ້ານການຜະລິດ ແລະ ການຕະຫຼາດຂອງລະບົບການປູກຊາສາມປະເພດໃນແຂວງຜົ້ງສາລີ, ເຊິ່ງປະກອບມີສວນຊາອິນຊີເມືອງຜົ້ງສາລີ, ສວນຊາທີ່ປູກໃນປ່າແບບຄຸ້ມຄອງເມືອງຍອດອູ ແລະ ເຂດປ່າສະຫງວນທີ່ມີຊາປ່າໂຕເກົ່າຂຶ້ນຕາມທຳມະຊາດ. ຂໍ້ມູນທີ່ໄດ້ສຶກສານີ້ຈະຖືກນຳໃຊ້ເຂົ້າໃນການກຳນົດຍຸດທະສາດການພັດທະນາຂະແໜງຊາລາວໃຫ້ມີຄວາມຍືນຍົງ ເພື່ອປະກອບສ່ວນຮ່ວມເຂົ້າກັບໃນການຫຼຸດຜ່ອນຄວາມທຸກຍາກ, ເພື່ອແກ້ໄຂບັນຫາການຕັດໄມ້ທຳລາຍປ່າ ແລະ ບັນເທົາຜົນກະທົບຈາກການປ່ຽນແປງສະພາບດິນຟ້າອາກາດ ຜ່ານການຜະລິດແບບໃໝ່ທີ່ມີເປົ້າໝາຍເພື່ອການຄ້າ, ສ້າງນະໂຍບາຍທີ່ສົ່ງເສີມການປູກພືດເສດຖະກິດ ແລະ ຫຼຸດຜ່ອນການເກັບກ່ຽວແບບເລື່ອນລອຍ. ຈາກນັ້ນກໍໄດ້ມອບຮັບໃບຢັ້ງຢືນຢ່າງເປັນທາງການ ຂຶ້ນມອບໂດຍແມ່ນທ່ານ ວັນທ່ຽງ ພົມມະສຸລິນ ຮອງຫົວໜ້າກົມປ່າໄມ້ ແລະ ຂຶ້ນຮັບໂດຍແມ່ນບັນດານັກສຳມະນາກອນທີ່ມາຈາກແປດແຂວງ ແລະ ສູນກາງຕາມລຳດັບ.